ຕໍ່ກັບເຫດການທີ່ ອຢ ໄທ ກວດພົບສານປົນເປື້ອນພາຍໃນຢາດົມຊື່ດັງ ນັ້ນກໍຄືຢາດົມກາຫົງໄທ, ເຊິ່ງວ່າໃນລ່າສຸດນີ້ ບໍລິສັດສະໝຸນໄພໄທຫົງໄທຈຳກັດ ໄດ້ອອກມາຊີ້ແຈງເປັນທີ່ຮຽບຮ້ອຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວທີ່ໜ້າສົນໃຈ ທີ່ວ່າ ອຢ ໄທ ໄດ້ກວດພົບສານປົນເປື້ອນພາຍໃນຢາດົມຊື່ດັງ ນັ້ນກໍຄືຢາດົມກາຫົງໄທ, ເຊິ່ງວ່າຫຼັງຈາກທີ່ມີການເຜີຍແຜ່ຂ່າວນີ້ອອກໄປ ກໍໄດ້ສ້າງຄວາມວິຕົກກັງວົນໃຫ້ກັບທັງຄົນລາວ ແລະ ກໍຄົນໄທ. ເພາະວ່າຢາດົມຊື່ດັງນີ້ ຄົນລາວກໍບໍລິໂພກກັນຫຼາຍຢູ່ໃນປັດຈຸບັນ ແລະ ມີຂ່າວນີ້ອອກມາກໍເຮັດໃຫ້ຫຼາຍຄົນກໍຕົກໃຈ, ຫຼາຍຄົນກໍຕິດຕາມຂ່າວນີ້ຢູ່. ເຊິ່ງຫຼັງຈາກທີ່ມີການເຜີຍແຜ່ຂ່າວນີ້ອອກບໍ່ດົນ, ທາງບໍລິສັດສະໝຸນໄພໄທຫົງໄທຈຳກັດ ກໍໄດ້ອອກມາຊີ້ແຈງຕໍ່ກັບເຫດການນີ້ເປັນທີ່ຮຽບຮ້ອຍ. ເຊິ່ງກ່ອນອື່ນເນາະ, ເຮົາຂໍທ້າວຄວາມໜ້ອຍໜຶ່ງຕໍ່ກັບເຫດການນີ້, ບາງຄົນອາດຈະຍັງບໍ່ທັນໄດ້ເບິ່ງຂ່າວກ່ອນໜ້ານີ້. ກໍຄືໃນວັນທີ 20 ຕຸລາ 2025 ທີ່ຜ່ານມາ, ສຳນັກງານຄະນະກຳມະການອາຫານ ແລະ ຢາ ອຢ ໄທ ໄດ້ອອກປະກາດຜົນກວດກາຜະລິດຕະພັນຢາພື້ນເມືອງ. ອຢ ໄດ້ເກັບຕົວຢ່າງຢາດົມປະສົມຢາພື້ນເມືອງກາຫົງໄທສູດ 2 ເລກທະບຽນ G309/62 ໄປກວດວິເຄາະ. ເຊິ່ງຜົນຂອງການກວດພົບວ່າຜະລິດຕະພັນດັ່ງກ່າວຜິດມາດຕະຖານ ເນື່ອງຈາກການກວດພົບການປົນເປື້ອນເຊື້ອຈຸລິນຊີ, ເຊິ່ງວ່າເຊື້ອຈຸລິນຊີໂຕນີ້ ຂ້າພະເຈົ້າຈະຂຶ້ນໃຫ້ທ່ານຜູ້ຊົມໄດ້ເບິ່ງເນາະ, ເພາະວ່າຂ້າພະເຈົ້າກໍບໍ່ເກັ່ງພາສາອັງກິດປານໃດ. ຖ້າວ່າອ່ານໄປແລ້ວອາດຈະມີການບິດເບືອນ ຫຼືວ່າຜິດພາດໄປເນາະ, ດຽວຂ້າພະເຈົ້າຈະຂຶ້ນໃຫ້ທ່ານຜູ້ຊົມເບິ່ງໃນຕອນນີ້ເລີຍ. ເຊິ່ງວ່າ ອຢ ໄທ ກໍໄດ້ປະກາດເຕືອນ ແລະ ກໍພ້ອມດຳເນີນການຕາມກົດໝາຍກັບຜູ້ກະທຳຜິດ. ອັນນີ້ກໍຈະເປັນຄວາມເປັນມາເນາະ, ຄວາມເປັນມາກັບຂ່າວໂຕນີ້, ເຊິ່ງວ່າມື້ວານນີ້ກໍມີຫຼາຍສື່ຫຼາຍຊ່ອງທີ່ວ່າໄດ້ນຳສະເໜີໄປແລ້ວ. ຫຼັງຈາກການປະກາດຂອງ ອຢ ໄທ, ບໍລິສັດຫົງໄທກໍໄດ້ອອກມາຊີ້ແຈງຢ່າງເປັນທາງການແລ້ວ. ອັນທີໜຶ່ງກໍຄືວ່າຍອມຮັບ ແລະ ເກັບສິນຄ້າຄືນ, ເຊິ່ງວ່າບໍລິສັດຫົງໄທໄດ້ຮັບຊາບ ແລະ ຍອມຮັບຜົນການກວດສອບ. ພວກເຂົາຢືນຢັນວ່າໄດ້ເລີ່ມດຳເນີນການເກັບຄືນຜະລິດຕະພັນຈາກທ້ອງຕະຫຼາດແລ້ວ, ເຊິ່ງເປັນການເກັບຄືນສະເພາະລັອດການຜະລິດໝາຍເລກ 000332 ຜະລິດວັນທີ 10 ຂໍອະໄພ ຜະລິດວັນທີ 9 ເດືອນ 12 2024 ໝົດອາຍຸວັນທີ 8 ເດືອນ 12 2027 ຈຳນວນທັງໝົດ 200,000 ກະປຸກ. ແລະ ຕໍ່ມາການປັບປຸງຂະບວນການຜະລິດ. ເພື່ອຮັບປະກັນຄຸນນະພາບ, ບໍລິສັດໄດ້ດຳເນີນການປັບປຸງຄັ້ງໃຫຍ່, ເພີ່ມຄວາມເຂັ້ມງວດໃນຂະບວນການຜະລິດໃຫ້ໄດ້ມາດຕະຖານສາກົນ, ເພີ່ມຂັ້ນຕອນການຂ້າເຊື້ອດ້ວຍລັງສີແກມມາ ແລະ ກໍແສງອັລຕຣາວາຍໂອເລັດ ເພື່ອຮັບປະກັນຜະລິດຕະພັນທີ່ອອກສູ່ຕະຫຼາດນີ້ມີຄວາມປອດໄພ ແລະ ໄດ້ມາດຕະຖານ. ບໍລິສັດໄດ້ຂໍອະໄພຕໍ່ຄວາມກັງວົນທີ່ເກີດຂຶ້ນ ແລະ ໄດ້ອອກປະກາດວ່າຍິນດີຮັບຄືນສິນຄ້າ ແລະ ຄືນເງິນເຕັມຈຳນວນ ພ້ອມຄ່າຂົນສົ່ງສຳລັບລູກຄ້າທີ່ຖືກຄອງຜະລິດຕະພັນໃນລັອດການຜະລິດມີບັນຫາດັ່ງກ່າວ. ແລະ ນີ້ກໍຈະເປັນຄຳຊີ້ແຈງຂອງບໍລິສັດເພິ່ນ, ເຊິ່ງວ່າເພິ່ນກໍສະແດງຄວາມຮັບຜິດຊອບຕໍ່ກັບຄວາມຜິດພາດທີ່ມັນເກີດຂຶ້ນເນາະ. ເຊິ່ງວ່າແນວໃດກໍຕາມ, ກໍຂໍໃຫ້ປະຊາຊົນທີ່ຊື້ຜະລິດຕະພັນຢາດົມກາຫົງໄທສູດ 2 ກວດເບິ່ງເລກລັອດການຜະລິດຂອງຕົນໂດຍດ່ວນ. ຖ້າຫາກວ່າພົບເປັນລັອດທີ່ມີບັນຫາ LOT 000332 ຄວນຢຸດໃຊ້ທັນທີ ແລະ ກໍຕິດຕໍ່ຫາບໍລິສັດຕາມຊ່ອງທາງທີ່ເຂົາເຈົ້າປະກາດ ເພື່ອດຳເນີນການຄືນສິນຄ້າ. ສຳລັບທ່ານຜູ້ຊົມຄົນໃດທີ່ກຳລັງດົມຢາດົມໂຕນີ້ຢູ່, ຄຽວໄປເຊັກໂດຍດ່ວນ, ໂດຍສະເພາະກໍແມ່ນຄົນລາວເຮົາເນາະ, ເພາະວ່າຄົນລາວເຮົາໃນປັດຈຸບັນນີ້ກໍກຳລັງຕິດກັນງ່ອມແງ່ມ. ບໍ່ວ່າຈະໄປໃສ, ສ່ວນຫຼາຍກໍຈະເຫັນຖືຢາດົມໂຕນີ້ແຫຼະອອກມາດົມນະ. ບໍ່ວ່າແຕ່ແມ່ນໃຜດອກ, ເອື້ອຍຂອງຂ້າພະເຈົ້າກໍດົມຢູ່ເຊັ່ນກັນເນາະ. ເຂົາເຈົ້າມັກດົມ, ອັນນີ້ກໍບໍ່ຮູ້ວ່າຕິດຫຍັງ, ມັນຫອມບໍ່ ຫຼືວ່າແນວໃດ, ກໍແລ້ວແຕ່ຄວາມມັກເນາະ. ບາງຄົນກໍຕິດແທ້ຕິດວ່າ, ແຕ່ກໍຕ້ອງໄປເຊັກເບິ່ງວ່າ ຢາດົມທີ່ທ່ານດົມຢູ່ໃນປັດຈຸບັນນີ້, ຖ້າຫາກວ່າເປັນລັອດທີ່ມີບັນຫາ, ໃຫ້ຢຸດດົມທັນທີ ແລ້ວກໍຕິດຕໍ່ຫາບໍລິສັດເພິ່ນ ເພື່ອທີ່ວ່າຈະທຳການສົ່ງສິນຄ້າເນາະ, ເກັບສິນຄ້າຄືນ ແລ້ວກໍເອົາສິນຄ້າໃໝ່ມາໃຫ້ດົມ. ອັນນີ້ຈະເປັນເລື່ອງທີ່ດີ ເພາະວ່າການທີ່ເຮົາດົມຢາດົມທີ່ມັນມີເຊື້ອລານີ້ນະ, ມັນກໍຈະສົ່ງຜົນກະທົບຕໍ່ກັບຮ່າງກາຍໂດຍກົງ, ເພາະວ່າລັອດທີ່ມີບັນຫານັ້ນ ມັນກໍຄືວ່າບໍ່ສະອາດ ແລະ ກໍບໍ່ໄດ້ມາດຕະຖານ, ເຊິ່ງວ່າທາງບໍລິສັດເພິ່ນກໍໄດ້ກຳລັງທຳການແກ້ໄຂຢູ່. ຖ້າຫາກວ່າເຮົາດົມ ຖ້າຫາກວ່າເຮົາຝືນດົມລັອດທີ່ມີບັນຫາຕໍ່ໄປເນາະ ມັນວ່າເສຍດາຍ ແລ້ວເຮົາກໍຊື້ມາຊິດົມຕໍ່ ຊິດົມໄປເລື້ອຍໆ ແບບນີ້ມັນກໍອາດຈະສົ່ງຜົນກະທົບຕໍ່ກັບຮ່າງກາຍ ໂດຍສະເພາະແມ່ນຄົນທີ່ມີອາການແພ້ ຜູ້ສູງອາຍຸ ຫຼືວ່າຄົນທີ່ມີພະຍາດກ່ຽວກັບທາງເດີນຫາຍໃຈ ອາດຈະເພີ່ມຄວາມສ່ຽງຕໍ່ການຕິດເຊື້ອ ແລະກະເກີດບັນຫາຮ້າຍແຮງໄດ້ເນາະ. ຮ້າຍແຮງທີ່ສຸດກໍອາດຈະເຮັດໃຫ້ເສຍຊີວິດ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.